ນເກັ່ງ, ເຄັ່ງວິໄນ, ໃສ່ໃຈຫຼິ້ນກິລາ, ສິລະປະພາເດັ່ນ, ຫຼີກເວັ້ນຈາກສິ່ງເສບຕິດ. ທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ຮຽນບັນດາຄູອາຈານ ແລະ ໝູ່ເພື່ອນນັກຮຽນທີ່ນັບຖື ແລະ ຮັກແພງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ພິທີເປີດງານກິລາສິລະປະຕ້ານສິ່ງເສບຕິດຂອງກຸ່ມໂຮງຮຽນມັດທະຍົມຕອນຕົ້ນໂພສີ. ທ່ານແຂກຜູ້ມີກຽດ, ມື້ນີ້ ຕໍ່ໄປນີ້ຈະເລີ່ມນຳກ້ອນກຳລັງແຕ່ລະກ້ອນເຂົ້າສູ່ການເດີນສະໜາມ ເພື່ອເປີດພິທີເປັນທາງ ພິທີເປີດງານແຂ່ງຂັນກິລາສິລະປະນັກຮຽນທົ່ວກຸ່ມໂຮງຮຽນມັດທະຍົມຕອນຕົ້ນໂພສີ ຄັ້ງທີ 2 ໄດ້ເລີ່ມຕົ້ນ, ເລີ່ມຕົ້ນ, ເລີ່ມຕົ້ນ. ໂດຍນັກຮຽນຮັບຖືປ້າຍຈາກໂຮງຮຽນມັດທະຍົມຕອນຕົ້ນໂພສີ ຈຳນວນສີ່ນ້ອງ ເຊິ່ງມີເນື້ອໃນຂຽນວ່າ ພິທີເປີດງານແຂ່ງຂັນກິລາສິລະປະນັກຮຽນທົ່ວກຸ່ມໂຮງຮຽນມັດທະຍົມຕອນຕົ້ນໂພສີ ຄັ້ງທີ 2 ປະຈຳສົກປີ 2024 ເລີ່ມຕັ້ງແຕ່ເຍົາໄວ ເຊັ່ນ ການສົ່ງເສີມຄວາມຮູ້ຄວາມສາມາດ ຍິນດີຕ້ອນຮັບກອນກຳລັງ ການອຳນາດຕົວເອງ.